ສະບາຍດີທ່ານຜູ້ຊົມເນາະ, ພາບບັນຍາກາດໃນຕອນເຊົ້າພີ່ນ້ອງເອີຍ, ບ່າວບຸນນຳກໍພັກຢູ່ຫ້ອງເບີ 10. ອ້າວ ເປັນຈັ່ງໃດ? ສະບາຍດີອ້າຍ ສະບາຍດີບຸນຫຼອດ. ກຽມກິນເຂົ້າເນາະ ກິນເຂົ້າ ລ້າງໜ້າລະ. ເອົ້າ ຍັງບໍ່ລ້າງໜ້າ. ບໍ່ໄດ້ລ້າງໜ້າເລີຍ ລ້າງໜ້າ. ໂອ້ ແຕ່ງໜ້າເນີ. ແຕ່ງໜ້າ. ເສຍດາຍ ນອນໂອເຄຢູ່ຕິ? ຄັກຢູ່ເນາະ. ຄັກ. ມື້ນີ້ເຮົາຊິຂຶ້ນໄປນອນນຳອ້າຍກີແກ້ວ ມື້ແລງນີ້. ອ້າຍກີແກ້ວ. ໂທ້ ພີ່ນ້ອງເອີຍ ເບິ່ງຫຍາ ອັນນັ້ນເດ້ ແຕ່ງໜ້າແລ້ວລົງໄປກິນເຂົ້າ. ພໍດີມີຄົນຊື້ຢາເດ້ພີ່ນ້ອງເອີຍ. ໃນການເດີນທາງຄັ້ງນີ້ກໍຄືຂໍໃຫ້ໄດ້ຂາຍໝົດເນາະ ຂໍໃຫ້ໄດ້ຂາຍໝົດ ຈະໄດ້ຊື້ໂທລະສັບໃຫ້ສາວຕິກພີ່ນ້ອງເອີຍ. ຢາ ຄັນໄດ້ຂາຍຢາໝົດແລ້ວ ສາວຕິກ ສາວລີຢາກໄດ້ຫຍັງ? ຈະເອົາໂທລະສັບເກົ່າ. ໂທລະສັບເກົ່າຫັ້ນ. ແລ້ວອັນ ລູກສາວ ແມ່ໂທລະສັບຫັ້ນເອົາໃຫ້ລູກສາວ. ໂອ້ ລູກສາວຈອມ. ໂອ້ ສະແດງວ່າໜ່ວຍເກົ່າລະໃຫ້ອີຈອມ. ໂດຍ. ແລ້ວກໍໜ່ວຍໃໝ່ນີ້ໃຫ້ນ້ອງ. ໂດຍ. ຢາ ແລ້ວຄັນເຮົາຂາຍໝົດແລ້ວກັບມາ ເຮົາໄປຮອດເຮືອນກ່ອນ ຄັນມັນຢູ່ແລ້ວເຮົາຈຶ່ງພາໄປຊື້ເດີ. ໂດຍ. ເພາະວ່າຢ້ານອັນ ສົມມຸດເຮົາຊື້ໄປແຕ່ພີ້ໄປແລ້ວມັນ ຢ້ານມັນຊິໄປປ່າ ໄດ້ຍິນອັນບັກນຸ່ນແຊັດໂທມາເມື່ອກີ້ວ່າຊິໄປປ່າ. ໂດຍ. ຊິພາກັນໄປປ່າ ແລ້ວຊິໄປຢູ່ເຮິງວ່າຊັ້ນ. ກໍຢ່າ ຄັນເຂົ້າມາແລ້ວຈຶ່ງຊື້ເນາະ. ສະແດງວ່າສາວລີເພິ່ນກໍຢາກໄດ້ໂທລະສັບເນາະ. ສາວຕິກໃຫ້ແນ່ນອນແລ້ວ ໄປເຮົາຊື້ມາແຕ່ໄຊຍະເລີຍເນາະ ຄັນໄດ້ຂາຍໝົດຍາມໃດນະ. ໄປ ມາ ລົງໄປກິນເຂົ້າມາ. ເອົາລູກ ໂອ້ຍ ໄປລູກ ໄປ ລົງໄປກິນເຂົ້າເນາະ. ໄປ ລົງໄປນຳກັນເລີຍ. ໄປ ໄປ ອີ່ພໍ່ພາໄປເດີ. ພີ່ນ້ອງເອີຍເນາະ. ສ້າງລົງບໍ່ລູກ? ເບິ່ງເດີ ຊິໃຫ້ບຸນຫຼອດເບິ່ງ. ກະດຶບ ເປັນບໍ່? ກະລຶບ ກະລຶບ ກຽມລໍຮັບ ກຽມລໍຮັບ. ໂອ້ຍ ກະລຶບ ໜ້າ ສ້າງເອົາຕົວລອດດ້ວຍຕົວເອງເນາະ. ພີ່ນ້ອງເອີຍ ບ່າວບຸນນຳກໍຈະໄດ້ໄປຂາຍຢາ ເພາະວ່າ ເປົ້າໝາຍຫຼາຍຢ່າງພີ່ນ້ອງເອີຍ. ໃນການຂາຍຢາຄັ້ງນີ້ກໍຊິແມ່ນເຮັດບຸນບ້ານເນາະ ດັ່ງທີ່ຄລິບຈະໄດ້ເອົາລົງທາງຊ່ອງສຳຮອງ ຊ່ອງຫຼັກເນາະ. ເຮົາກໍມີຫຼາຍວຽກງານທີ່ຈະເຮັດ ບຸນບ້ານແດ່ ເລື່ອງບຸນບ້ານ ແລ້ວກໍວ່າເລື່ອງປັບພື້ນທີ່ນາ ແລ້ວກໍວ່າເລື່ອງຊື້ອາຫານການກິນ ປາດຸກ ຄາດກະວ່າໃຫ້ໄດ້ 100 ກິໂລ ເອົາມາໄວ້ຄອງໃສ່ໄກ່ ເພາະເປັນລ້ຽງເລີຍນະພີ່ນ້ອງເອີຍເນາະ ລ້ຽງຢູ່ຄອງໃສ່ໄກ່. ໂອ້ ສະບາຍດີຕໍ່ສ່ຽວ. ໂອ້ຍ ເປັນຈັ່ງໃດ ຈັ່ງໃດ? ສະບາຍດີ ສະບາຍດີ. ປາດ ຕຸ້ຍພີດີງາມແທ້. ຊິພາກັນຂຶ້ນໄປເທິງ. ອິດເມື່ອແຕ່ເຊົ້ານີ້ ກໍຕື່ມຈັກໜ້ອຍພາກັນຂຶ້ນໄປ ເພາະນີ້ຊິໄດ້ໄປອັນນັ້ນເດ້ ອັນໄປຫາເຂົາ ອັນຢູ່ໃຕ້ເດ້ ເຂົາເຈົ້າໂທຫາເດ້ ນີ້ຢູ່ໃຕ້ ເຂດນີ້ນີ້ແຫຼະ. ວ່າຊິນອນສອງຄືນ ວ່ານີ້ສອງຄືນແລ້ວເອົາໄປມາແລ້ວມັນ ການເດີນທາງມັນຄືວ່າເວລາມັນສັ້ນເດ້ ມັນຫຼາຍບ່ອນຢາກໃຫ້ໄປແວ່ເດ້ຫັ້ນນີ້ ຊິແບ່ງກັນບ່ອນລະເລັກບ່ອນລະນ້ອຍ ບ່ອນລະຄືນ ໄປໄຊຍະຄືນໜຶ່ງ ແລ້ວກໍໄປຫຼວງພະບາງ. ນັ້ນ ສາວຕິກອອກມາແລ້ວ. ໂຕເອົາຈັກຖົງເຈົ້າ? ສີ່ຫ້າຖົງ ຫ້າຖົງເນາະ. ມາເນາະ ເຂົ້າມາ ເອົາເລີຍ ມາເບິ່ງຂອງກິນເຮົາຊິມາແລ້ວເດ້. ນີ້ ໄປພຸ້ນ ໄປພຸ້ນ ໄປບ່ອນກິນເຂົ້າພຸ້ນ. ເຮົາໄປກິນເຂົ້ານຳ ເບິ່ງບ່າວບຸນນຳຈະເອົາຢາໃຫ້ທາງສ່ຽວບ່າວບຸນນຳກ່ອນ. ຖົງເອົາໄປຢູ່ລົດກ່ອນບໍ? ໄປ ໄປລົດເລີຍ. ໄອ້ບຸນລົດນັ່ງຫັ້ນຖ້າເດີ ນັ່ງຖ້າອີ່ພໍ່ໄປເດີ. ບໍ່ ກິນເຂົ້າກ່ອນແມ່. ໂອ້ ໂດຍ ໂດຍ ໂດຍ. ໂອເຄ ຂອບໃຈແມ່. ມ້ຽນເຄື່ອງ ກໍວ່າ ແບບວ່າຊິເມືອໄປນອນໄຊຍະແມ່ ມື້ນີ້ນະ ມັນໄລຍະທາງມັນໄກເດ້ ຫຼືຊິໄປເມືອງຫຼວງພຸ້ນເດ້. ໂດຍ ໂອ້ ໂດຍ ໂດຍ. ໃຄເລີຍ ເອົາໄປໄວ້ທາງເລີຍ. ສາວລີ ເອົາໄປທາງຫຼັງເດີ ສາວລີເດີ. ມ້ຽນເຄື່ອງແລ້ວແຫຼະ ໄປ ໄປນັ່ງໂຕະຫັ້ນຖ້າເດີ. ແລ້ວເຮົາຊິກິນຫຍັງເຮີ? ຢາກກິນຫຍັງ? ເຂົ້າປຽກ. ໂອ້ ແມ່ ເອົາເຂົ້າປຽກພຸ້ນລະຖ້ວຍເລີຍ. ມີແນ່ ຄືກັນຂະໜາດ. ໄປ ແລ້ວສາວລີກໍຢາກກິນເຂົ້າປຽກເນີ. ໂດຍ. ໂອເຄ ໄປ ເຂົ້າປຽກ. ແມ່ ເຂົ້າຜັດມີບໍ່ແມ່? ບໍ່ມີ. ເຂົ້າລາດໜ້າກໍບໍ່ມີ. ເຂົ້າລາດໜ້າກໍມີ ມີແຕ່ເຂົ້າໜຽວ ກິນເຂົ້າ ກິນລາບ ກິນຊອຍ ກິນແກງ. ເອົາເຝີນຳເຂົາແດ່ຊັ້ນນະ. ໂດຍ ເອົາເຂົ້າປຽກເດີລູກນະ ແລ້ວບໍ່ໃສ່ຖົ່ວງອກເດີແມ່ເດີ. ພີ່ນ້ອງເອີຍ ເອົາຢາໃຫ້ສ່ຽວກ່ອນ. ພີ່ນ້ອງເອີຍເນາະ ກໍຖືວ່າຂາຍໄປໃຫ້ສ່ຽວຈຳນວນຫ້າຖົງລະພີ່ນ້ອງເອີຍ. ເປັນຖົງທຳອິດພີ່ນ້ອງເນາະ ເປັນ ໂອ້ ຈະໄດ້ມັດເບິ່ງ ຈັ່ງໄດ້ອອກມາມັດ ແລ້ວກໍຊິມາວ່າເລື່ອງກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ນີ້ ຂອບໃຈຊະເດີ. ເບິ່ງ ໃຫ້ລອງຊີມເບິ່ງ. ໃຫ້ເຈົ້າຊີມເບິ່ງ. ຊີມເບິ່ງກ່ອນ ຄົນໆ ລະຊີມເບິ່ງກ່ອນ ນ້ຳເບິ່ງນີ້ເຄັມລະກິນບໍ່ໄດ້. ນ້ອງຊີມດູ ອ້າຍຖ້າວ່າເກືອບພໍດີ. ນີ້ເດີ ບ່ວງຢູ່ນີ້ເດີ. ອ້າຍບຸນຫຼອດ ໂອ້ ອ້າຍບຸນຫຼອດກິນຫຍັງຫວາ? ກິນເຂົ້າເນາະ ກິນນີ້ບໍ່ໄດ້ເນາະ. ແມ່ ອັນລູກນີ້ບໍ່ໄດ້ເຮັດເທື່ອຕິ ຂອງລູກນະ? ເຮັດແລ້ວເດ ເຮັດແລ້ວເນີ. ໂອ້ ນີ້ຕົ້ມໝົດແລ້ວເດ. ໂດຍ ຊັ້ນນະ ແລ້ວມີແຕ່ເອົາເຂົ້າໜຽວຫັ້ນໃຫ້ອັນຄົນນ້ອຍຫັ້ນ ແລ້ວກໍຊີ້ນ ປ້ອນຊີ້ນໃຫ້ຄົນນ້ອຍຫັ້ນເອົາ. ຄົນນ້ອຍຢາກກິນເຂົ້າໜຽວນະ. ລູກບໍ່ໃສ່ອັນໝາກອັນນັ້ນເດີ ແມ່ກໍ ໂດຍ ນະ. ໂດຍ ໂດຍ. ຊີມເບິ່ງ ຊີມ ນີ້ ໂອ້ ເອົາ ເອົາໂຕນີ້ ເອົາ ກິນຊ້ອມນີ້ ເອົາ ຫຼືວ່າບຸນຫຼອດກິນໃນນີ້ກໍໄດ້ຕິ. ເອົາອັນນີ້ ເອົາຈານນ້ອຍມາແບ່ງກໍໄດ້ ເນາະ. ພໍເດີລູກ ເບິ່ງ ອັນແມ່ຕູ້ເອົາອັນນັ້ນກ່ອນ ຊີມເດີ. ຄັນບໍ່ພໍດີລະເອົານີ້ເກືອແປ້ງນົວເດີ ນີ້ເດີ ນີ້ ຊີມກ່ອນເດີ ບໍ່ໄດ້ມີເຄັມເດີ. ຈາງ ຈາງ ເອົາຊີອິ້ວມາຄິດໃສ່ເຂົ້າໜ້ອຍໜຶ່ງ. ເອົາອັນນີ້ໃສ່ນີ້ແບ່ງໃຫ້ລູກນີ້ນະເດີ ບໍ່ດຽວເອົາເຂົ້າມາໃຫ້. ໂດຍ ເອົາຊິ ເອົາຄົນເນາະ. ອັນນີ້ພໍແລ້ວບໍ່? ພໍແລ້ວ ພໍແລ້ວ. ອັນນີ້ບໍ່ໃສ່ນະ? ໃສ່ບໍ່? ໃສ່ບໍ່ນ້ອງ? ອັນນ້ຳເຮັດໃຫ້ແຊບກໍ ໃສ່ ຄົນເລີຍ ນີ້ ນີ້ກະປິເດີ ກະປິ. ນ້ອງກິນ ນ້ອງກິນບໍ່? ປາແດກ ນ້ອງມັກປາແດກບໍ່? ມັກປາແດກ ນີ້ ອ້າຍແຖມມັກ ໂອ້ ນີ້ ມັກເຜັດນີ້ເດີ ກັບນີ້ ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ບໍ່ ເພິ່ນວ່າ ແບບວ່າເລື່ອງກະປິກັບອັນ ເພິ່ນບໍ່ມັກ ແຕ່ເພິ່ນ ເອົ້າ ອັນ ນີ້ ກໍເລີຍວ່າມັກປາແດກ ໂດຍ ເພິ່ນມັກປາແດກແມ່. ແບບວ່າເລືອກ ຄັນວ່າກະປິນີ້ ອັນໜຶ່ງກະປິກັບປາແດກນີ້ ເລືອກກິນອັນໃດ ເພິ່ນຊິກິນອັນປາແດກກວ່າຫັ້ນນະ. ໄດ້ ກິນມານີ້ ອັນ ຍັງເຂົ້າອ້າຍບຸນຫຼອດບາດນີ້. ອັນນັ້ນຊື່ທ້າວບຸນຫຼອດ ໂດຍ ແມ່ນແຫຼະ ທ້າວບຸນຫຼອດ ມາແຕ່ລະເທື່ອນີ້ບໍ່ກາຍຮ້ານອີ່ແມ່ແຫຼະບາດນີ້ນະ. ຮູ້ເດ້ ແຕ່ກີ້ບໍ່ຮູ້ ໂອ້ ພີ່ນ້ອງເອີຍ ເນາະ. ແນ່ ອີ່ພໍ່ເພິ່ນກໍຈົນອັນ ໄປເອົາລົດອອກ ເອົາລົດອອກໃຫ້ບ່າວບຸນນຳມ້ຽນ ເພາະວ່າພີ່ນ້ອງເອີຍ ມັນກັນຝົນແລ້ວກໍວ່າເລື່ອງກັນຢາເນາະ ເພາະເຮົາໃສ່ກະແຈໃສ່ອີ່ຫຍັງຕ່າງເນາະ. ດຽວໜຶ່ງກໍອັນນັ້ນແຫຼະ ໂດຍ ແມ່ ຜັກບໍ່ເອົາຫຼາຍແຫຼະແມ່ ເພາະວ່າເພິ່ນບໍ່ກິນດອກ ພວກລູກຊິກິນນຳກັນນີ້. ເອົາ ຕິກເອົາບໍ່? ນີ້ ລິເອົານີ້ເດີ ກິນກັນສ່ຳນີ້ກໍໄດ້ລະ. ໂອ້ ກິນເລີຍ ກັບຕອນກໍໄດ້ ຈິປ້ອນກັນ. ອ້າຍບຸນຫຼອດເອີຍ. ເບິ່ງ ບ່າວບຸນນຳກໍຈະກຽມກິນເຂົ້າເຊົ້າກັນ ແລ້ວກໍກຽມເດີນທາງຂຶ້ນໄຊຍະບູລີ ພີ່ນ້ອງເອີຍ. ຖືວ່າເລີ່ມຕົ້ນຂາຍຢາເຮົາໄດ້ໄປແລ້ວ 500,000 ກີບ ພີ່ນ້ອງເອີຍເນາະ. ແລ້ວຍັງມີຫຼາຍບ່ອນ ແມ່ຕານເພິ່ນກໍໃຫ້ສົ່ງທາງ ສະຫະລັດອາເມລິກາ ແຕ່ວ່າຕອນນີ້ເຄື່ອງເຮົາສົ່ງທາງໄປສະນີບໍ່ໄດ້ພີ່ນ້ອງ ແຕ່ວ່າທາງແຄນາດາໄດ້ ເພິ່ນຈະປ່ຽນເອົາໄປເປັນທາງແຄນາດາພີ່ນ້ອງເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.